ສະບາຍດີພີ່ນ້ອງ ມື້ນີ້ມາຫາເລາະຕັດຫວາຍພີ່ນ້ອງ ນີ້ ຕັດຫວາຍເຮັດຕຸ້ມນົກ. ມາກິນເຂົ້າປ່າພີ່ນ້ອງ ມື້ນີ້ເລາະຕັດຫວາຍພ້ອມ. ໂອ້ ຄອນພະເນຍດພີ່ນ້ອງ ມາຕັດເອົາ. ເລາະປ່າພີ່ນ້ອງມື້ນີ້. ຈຸດພິກັດກໍຢູ່ດົງພີ່ນ້ອງ ພູຊຽງທອງ. ເອົາ ນີ້ພີ່ນ້ອງ ຕັດຫວາຍ ນີ້ ພຸ້ນ. ໂອ້ ເລເລີຍຫວາຍນີ້ ນຳຊິເອົາ ມາຕັດຫວາຍເຮັດກົງນົກພີ່ນ້ອງ. ນີ້ ມາສາມຄົນເນາະ ນີ້ ປ່າຫວາຍເດ້ນີ້ ພຸ້ນ ນີ້ ລຸງໃຫຍ່ເຮົາພີ້ ຕັດຫວາຍ ຕັດຫວາຍ. ມາຫາປ່າຫວາຍ ເຫັນຫວາຍ. ໂຄ້ງແດ່ເດີນົກ ໂຄ້ງເອົາແດ່. ນີ້ ຫວາຍຫຼາຍຂະໜາດພີ່ນ້ອງເອີຍ ມີແຕ່ເຄືອຫວາຍເດ້ນີ້. ນີ້ ລຸງໃຫຍ່ເຮົາ ເອົາ ມັນຢູ່ແຖວດິນພີ່ນ້ອງ. ໃຜຕ້ອງການບອກເດີ ໝາກໃຫຍ່ໝາກຍາວໄດ້ເບິດ. ຜູ້ໃດຕ້ອງການຫວາຍສັ່ງເລີຍພີ່ນ້ອງ ສົ່ງໃຫ້ນຳຂົນສົ່ງ ຂາຍບໍ່ແພງດອກ ເອົາໂຄ້ງໜຶ່ງ 50,000 ໂຄ້ງໜຶ່ງສອງເສັ້ນ ຄ່າຂົນສົ່ງ ຄ່າຂົນສົ່ງເສຍເອງ. ນີ້ລຸງໃຫຍ່ເຮົາ ໂອ້ ເສັ້ນໃຫຍ່ດີພີ່ນ້ອງພຸ້ນ ເລືອນຳຂີ້ດິນພຸ້ນ ມີແຕ່ເຄືອຫວາຍພີ່ນ້ອງນີ້ ນ້ຳຫວາຍພີ່ນ້ອງເອີຍ. ນັ້ນແຫຼະ ເຂົາໃຫ້ຊາວນາມາເຂົ້າປ່າເຂົ້າດົງມ່ວນໄດ້ ມັນທຳມະຊາດເນາະ. ບ່ອນນີ້ແຮ່ງຫຼາຍ ມີແຕ່ເຄືອໃຫຍ່ ໆ. ຕົກລົງມາແນວນີ້. ນັ້ນ ດຶງສ່ຳໃດສ່ຳໜຶ່ງກະ ຈະເອົາມາເບິດວ່າບໍ່ນົກນະຫະ ເຮົາກໍຊິຜ່ານໄປເອົາບໍ່ໄວ້ ຢູ່ບ່ອນຈະຕັດຫັ້ນບໍ່? ເອີ ຕັດ ໂອ້ໂຫ ຢູ່ບ່ອນນີ້ແຮ່ງຫຼາຍ ໄດ້ ເປັນລາຍ ດຶງບໍ່ຈັກລົງເນາະ. ເອົາ ໄປຮອດ ຈັກຊິໄປລວມກັນອີກພີ່ນ້ອງ ໄປກິນເຂົ້າປ່າ ມີແຕ່ຫວາຍພີ່ນ້ອງ ນີ້ ຕາມທີ່ເຮັດກົງນົກພີ່ນ້ອງ ນີ້ສ່ວນໜຶ່ງເດ້ພີ່ນ້ອງ ນີ້ ຍັງອີກພຸ້ນ ນີ້ ມີແຕ່ເຄືອຫວາຍພຸ້ນ ໂຄ້ງບໍ່ທັນແລ້ວພຸ້ນ ນີ້ ນ້ອງຊາຍພີ່ນ້ອງ ເພິ່ນມາພາມາເອົາ ພາມາເອົາຫວາຍພີ່ນ້ອງ ຫວາຍບໍ່ອຶດຫວາຍ ຢູ່ພູຊຽງທອງພີ່ນ້ອງ ເອົາເປັນລົດໄຖກໍໄດ້ ຫາກຕິດຕາຂີ້ຄ້ານພີ່ນ້ອງເອີຍ ຂີ້ຄ້ານຕັດ ຂີ້ຄ້ານໂຄ້ງເອົາພີ່ນ້ອງ ມັນໂຄ້ງ ໂຄ້ງ ໂຄ້ງ. ນີ້ພີ່ນ້ອງ ຫວາຍ ເອົາມາໂຮມກັນແລ້ວ ຫຼາຍເຕີບຢູ່ພີ່ນ້ອງ ນີ້ກ່ອງໜຶ່ງ ກ່ອງໃຫຍ່ ນີ້ກ່ອງໜຶ່ງ ພໍແລ້ວພີ່ນ້ອງ ເມື່ອຍ ເມື່ອຍຕັດເລີຍພີ່ນ້ອງ ມືໂພກແລ້ວນີ້ ນີ້ ມືໂພກພີ່ນ້ອງ ດຶງຫວາຍ ເອົາໃສ່ລົດໄຖເມືອ ຈັກໜ້ອຍກໍພາກັນອອກເມືອພີ່ນ້ອງ ເລາະຕາມທາງເມືອ ມາຫຼິ້ນປ່າພີ່ນ້ອງ ຢູ່ແຄມຫ້ວຍນີ້. ທີມງານເພິ່ນ ທີມງານມາຕັດຫວາຍພີ່ນ້ອງ. 2 ບາດເຕັມ ພໍດີເຕັມຄູ່ດຳ. ຕອນນີ້ກຳລັງຊິເອົາລົດລົງພູພີ່ນ້ອງ ມາແຕ່ຕັດຫວາຍ. ມາແຕ່ຕັດຫວາຍພີ່ນ້ອງ. ຍັງອີກພັກໜຶ່ງພີ່ນ້ອງ. ເດ້ ຂອງແກ່ໃໝ່ລູກ ມາໂລນ.